ເຈົ້າ ກາບສະຫວັດດີເນາະ ກາບສະບາຍດີພີ່ນ້ອງ. ມື້ນີ້ກໍມາເບິ່ງບ້ານໃຫ້ລູກຄ້າເນາະ ທີ່ລູກຄ້າເພິ່ນຕິດຕໍ່ມາທາງຊ່ອງຂອງຊ່າງຕ້າເນາະ. ຕອນນີ້ກໍພາກັນຫຼົງທາງພີ່ນ້ອງ ຫຼົງປ່າເນາະ. ນີ້ກໍເປັນໂລເຄຊັນເນາະ ຕຳແໜ່ງເນາະ ທີ່ລູກຄ້າສົ່ງໃຫ້ພີ່ນ້ອງ. ຕອນນີ້ຍັງຫາບ້ານລູກຄ້າບໍ່ເຈີເນາະ ຮູ້ສຶກແຄ່ວ່າ ປ່າຄືວ່າຫຼາຍແທ້ເນາະ. ລ້ຽວຂວາແລ້ວກໍລ້ຽວຊ້າຍ. ສິລິ ສິລິ ຊິພາກູໄປໃສເນາະນີ້ເນາະ? ບ້ານລູກຄ້າຫຍັງຄືຊິມາຢູ່ລຶກລັບປານນີ້ເນາະ? ແມ່ງ ຍິ່ງຂັບກໍຍິ່ງສຽວເລີຍ ກູກໍໄດ້. ໂອ້ ຫຼັງນີ້ ຫຼັງນີ້ ສິລິ ສິລິ ມຶງບອກກູມາຮອດແລ້ວ ຫາມັນນີ້. ເອີຍ ເຮີ້ຍ ເຮີ້ຍ ເຈີແລ້ວເວີຍ ເຈີບ້ານລູກຄ້າແລ້ວເວີຍ. ຫາຍໃຈໂລ່ງເລີຍກູ ຄິດວ່າຈະຫຼົງປ່າເວີຍ. ນີ້ເປັນລູກຄ້າເນາະ ລູກຄ້າທີ່ມາຕາມຫາເພິ່ນ ຕອນນີ້ເຈີແລ້ວເນາະ. ບ້ານຂອງເພິ່ນກໍເປັນຫຼັງນີ້ເລີຍເນາະ ເປັນຫຼັງນີ້ເລີຍ. ເຮົາຈະມາແກ້ບັນຫາເນາະ ກໍຄືການຮົ່ວເນາະພີ່ນ້ອງເນາະ. ນີ້ແຫຼະຄືບັນຫາພີ່ນ້ອງ ການທີ່ເຮົາຈະສ້າງບ້ານເນາະ ຕ້ອງຫາຊ່າງທີ່ມີຂໍ້ມູນ ແລ້ວກໍມີປະຫວັດທີ່ຊັດເຈນເນາະ. ເວລາມີບັນຫາເນາະ ຊ່າງຈະໄດ້ແກ້ໄຂໃຫ້ເຮົາ. ແຕ່ວ່າມື້ນີ້ມາເບິ່ງເຮືອນເອື້ອຍເພິ່ນເນາະ. ກົດຢຸດ. ເຈົ້າຂອງບ້ານເນາະ ເຈົ້າຂອງບ້ານເພິ່ນເປັນ FC ເນາະ. ກາບສະຫວັດດີອີກຄັ້ງໜຶ່ງເນາະ ເພິ່ນເປັນ FC ຂອງຊ່າງຕ້າເດີ ເພິ່ນວ່າເພິ່ນຕິດຕາມຕະຫຼອດເນາະ. ມັນຮົ່ວຈຸດໃດ? ຕອນນີ້ກໍຮູ້ແລ້ວເນາະ ຮູ້ສາເຫດທີ່ຫຼັງຄາຂອງເອື້ອຍລາວມັນມີການຮົ່ວຊຶມເນາະ. ມັນມາຈາກເນາະ ຊ່າງເພິ່ນໜ້າຈະບໍ່ທັນໄດ້ມີປະສົບການເນາະ ໃນການມຸງກະເບື້ອງເນາະພີ່ນ້ອງເນາະ. ມັນຈະພາໃຫ້ກະເບື້ອງຂອງເອື້ອຍລາວນີ້ບໍ່ເຂົ້າຮ່ອງກັນເນາະ ຈະພາໃຫ້ຮ່ອງກະເບື້ອງມັນໂຄມກັນເນາະ. ມັນຈະເຫັນເປັນແບບນັ້ນເລີຍເນາະ ເປັນຮູເລີຍເນາະ. ອັນນີ້ແຫຼະພີ່ນ້ອງເນາະ ການທີ່ເລືອກຊ່າງເນາະ ຕ້ອງເລືອກຊ່າງທີ່ມີພື້ນຖານ ແລ້ວກໍມີປະສົບການໜ້ອຍໜຶ່ງເນາະ ໃນການກໍ່ສ້າງພີ່ນ້ອງ. ໂຕນີ້ຄືລາວຫາກະເຮັດໄປໄດ້ປະມານ 3 ເດືອນເນາະ ແລະຝົນຕົກມາມີອາການຮົ່ວເບິດເລີຍເນາະ. ເບິ່ງຈາກການມຸງກະເບື້ອງພີ່ນ້ອງ ມັນຈະບໍ່ເຂົ້າຮ່ອງເລີຍເນາະ. ກໍຄິດເຫັນໃຈເນາະ ຄົນທີ່ເກັບເງິນສ້າງບ້ານເນາະພີ່ນ້ອງເນາະ ເຮັດໄປແລ້ວບັນຫາບໍ່ຈົບເນາະ. ເຈົ້າຂອງບ້ານລາວເນາະ.